ສະບາຍດີ, ວັນນີ້ຈະມາສອນກ່ຽວກັບການຊອກຫາປຶ້ມສຳລັບມັດທະຍົມເນາະ. ວິທີກໍຄືເຂົ້າໄປຫາອິນເຕີເນັດນີ້, ຄລິກໄປເລີຍ ແລ້ວພິມຄຳວ່າ, ພິມເປັນພາສາລາວເລີຍ, ພິມຄຳວ່າກະຊວງສຶກສາ, ກະຊວງສຶກສາທິການ ແລ້ວມັນຈະອອກແບບນີ້ນະ, ແຕະຄລິກໄປເລີຍ ແລ້ວຈະອອກເປັນແບບນີ້ ແລ້ວມັນຈະຂຽນວ່າມີປຶ້ມຢູ່ບ່ອນນີ້ນະ, ຄລິກໄປເລີຍ ແລ້ວເຮົາກໍຈະພໍ້ປຶ້ມແບບນີ້. ທຸກປຶ້ມມັນຈະຢູ່ແບບນີ້, ແຕ່ສຳລັບນັກຮຽນມັດທະຍົມທີ່ຕ້ອງການຫາປຶ້ມທີ່ຕົນເອງຮຽນຢູ່ນັ້ນ ຕ້ອງພິມຄຳວ່າປຶ້ມແບບຮຽນ ແລະ ຄລິກໄປເລີຍ. ແລ້ວຄລິກບ່ອນນີ້ເລີຍ, ຄລິກເລີຍບ່ອນນີ້ ແລ້ວມັນຈະອອກເປັນໜ້າຕາແບບນີ້, ໜ້າຕາແບບນີ້. ຖ້າຮຽນ ມ.ໃດກໍຄລິກໄປໃຫ້ ມ.ນັ້ນ, ມີທັງນັບແຕ່ນີ້ ມ.1 ມ.2. ຄັນເຈົ້າຮຽນ ມ.2 ກໍຄລິກຢູ່ ມ.2 ຄັນຢາກເບິ່ງປຶ້ມ ມ.2. ຄັນຢາກເບິ່ງປຶ້ມ ມ.3 ກໍຢູ່ນີ້ ມ.4 ມ.5 ມ.6 ແລະ ນີ້ມີທັງສຳລັບ ມ.6 ກໍມີມືຄູ່ນຳ ນີ້ ສຸດທ້າຍກໍ ມ.7 ນີ້ ຄູ່ມືນຳ. ເທົ່ານີ້ເນາະ, ສຳລັບຄລິບນີ້ກໍຈົບເທົ່ານີ້. ຝາກກົດໄລແດ່, ຄັນຮູ້ສຶກວ່າມີປະໂຫຍດກັບທ່ານກະໃຫ້ກົດໄລແດ່ເນາະ, ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່.